ສະບາຍດີທ່ານຜູ້ຊົມ ປາດມາເດີ ກິນເຂົ້າກິນນ້ຳນຳກັນນີ້ ກິນເຂົ້າສວຍພີ່ນ້ອງເນາະ. ອັບເດດສະຖານະການ ອັນນີ້ກໍຄືທາງຄອບຄົວຂອງພີ່ນ້ອງພໍ່ຕ້ອງເລື່ອງເຮົານີ້ ພຸ້ນຄົນນ້ອຍເພິ່ນກໍນອນພຸ້ນພີ່ນ້ອງເອີຍເນາະ. ແຂ້ງກໍຄົດແບບນັ້ນແຫຼະ ເພາະວ່າເຮົາຊິເອົາຢາພື້ນເມືອງໄປຕົ້ມສູ່ກັນກິນພີ່ນ້ອງເອີຍ. ບາດໄປກັບບ້ານກ່ອນເນາະ. ໂອເຄພີ່ນ້ອງເນາະ ກິນເຂົ້າກິນນ້ຳນຳກັນເດີ. ລືມກິນອັນນີ້ ສົ້ມ ສົ້ມ. ອັນນີ້ຄາໂບນາ ຊື້ ແຊບ ອັນນີ້ ກິນໜັງໝູ ແຊບໝູ. ນີ້ ອ້າຍຢົງມາຢູ່ພີ້ ລູກມຸກກະຊິຕຸ້ຍແລ້ວບັດນີ້ເນາະ ກິນອີ່ມທຸກມື້ເດ້ພີ່ນ້ອງເອີຍ. ນີ້ ງາມແລ້ວເດ້ ໄອ້ມຸກຫັ້ນ ເນາະ ກິນອີ່ມກິນເຕັມແລ້ວເດ້ພີ່ນ້ອງເອີຍ ກິນອີ່ມ. ຢາກໄປຕົກບໍ່ແມ່ນນີ້ ມັນຄືເກົ່າ. ຄົນນ້ອຍພີ່ນ້ອງເອີຍເນາະ ຕ້ອງໄປປ່າເລີຍ ນີ້ ຕື່ມໜ້ອຍໜຶ່ງ ຫາຢູ່ໜ້ອຍໜຶ່ງລະ ໄປຈິດຂາລະ ໄປນຳພໍ່ເພິ່ນນຳໄປພຸ້ນ ໄປວຽງ ໄອ້ມຸກໄປໄດ້ຮອດວຽງ ເຮົາເກີດມາທ້ອງແມ່ກໍບໍ່ໄດ້ໄປຮອດ. ລູກມຸກຮອດແລ້ວນີ້ ບໍ່ໄດ້ໄປເທື່ອ ບໍ່ໄດ້ໄປ. ອ້າຍຢົງແທ້ ໂອ້ ໄປຕະຫຼອດ ອ້າຍຢົງ ນ້ອງເຕົ້າ ນາງລີ ແມ່ທອງມີ ໄປລູກໄປຈື່ລະ. ຕອນເຮົາອັນນັ້ນກໍເນາະ ເຮົາແທ້ບໍ່ໄດ້ໄປຈັກບາດເທື່ອ. ບາດນັ້ນກ່ອນ ພາໄປທ່ຽວ ເບິ່ງເຮົາຈັດອັນ ກະວ່າເດັກນ້ອຍແຂງແຮງກ່ອນ ຊິພາໄປທ່ຽວອັນເມືອງເຟືອງແດ່ ໄປທ່ຽວອັນນັ້ນເດ້ ຊິພາໄປທ່ຽວ. ໂອ້ ອ້າຍເຟືອງບໍ່ເຄີຍໄປວຽງຈັກເທື່ອ. ບໍ່ ບໍ່ໄດ້ໄປຈັກບາດ. ພໍແລ້ວບໍ່ລູກກິນ? ພໍແລ້ວ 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 ຢູ່ໃນຕູ້ໄດ້. ອັນນີ້ກໍບໍ່ໄດ້. ໂອ້ຍ ບໍ່ໄດ້ ມາກິນເຂົ້ານຳກັນເດີເນາະ. ເອົານ້ຳໃຫ້ກິນມາແລ້ວ ຕອບຄອມເມັນ FC ກ່ອນ ບໍ່ມີຮອດເວລາຕອບຄອມເມັນພີ່ນ້ອງເອີຍ. ສາວລີໄດ້ລູກຍິງ ລູກນ້ອຍຍັງຄະ ຍິງຫຼືຊາຍ? ເປັນຜູ້ຊາຍເດີ. ສາວລີເກີດລູກຜູ້ງາມເດີ. ໂອ້ຍ ບໍ່ມັກ ຄັນບໍ່ໄປປ່າຢູ່ບ້ານ ໄປພວກງາມ ໄປພວກຄົນລາວແທ້. ແຕ່ຍັງວ່າແຕ່ບຸນມີປັບພາສາຈີນນີ້ ທອງ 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 ເນາະ. ບໍ່ໄດ້ເຫັນບຸນມີພີ່ນ້ອງ ໜ້າຮັກເດ້ເນາະ ສຽງຫວານ ໂອ້ ພາສາຫຍັງໄດ ປີໜ້າປັງໄດ້ແລ້ວ. ອັນນັ້ນແກະກິນໄໝ? ແຊບບໍ່? ເນາະ ເນາະ ຄົບ ກິນມັນເອງ. ນີ້ເດີລູກເດີ. ໜໍ່ໄມ້. ອີ່ມແລ້ວນ້ອງເດີ ມື້ນີ້ຫັ້ນເດີ ມື້ນີ້ນີ້ສາວຕິກມາ ສາວຕິກແລ້ວພໍ່ຄິງ ສາວນົກລາຍງານມານະ ພາກັນເປຢາມາຂາຍ. ພໍອີ່ມແລ້ວ. ໂດຍ ລ້າງມືແລ້ວນີ້ແຫຼະ. ເຂົາລຸກແຕ່ປ່າມາມື້ນີ້ຕິ? ແມ່ນ ມາມື້ວານນີ້. ໂອ້ ເບິ່ງແລ້ວພາກັນເກັບເດີ ເກັບໃສ່ກະຖັງນີ້ເດີ ເກັບໃສ່ກະຖັງນີ້ດີໆ ໃນໂຕນີ້ຄືກັນ ເກັບໃສ່ກະຖັງດີໆ. ເອີ ນ້ຳ ແລ້ວອັນໂຕກະດູກ ອັນກະດູກເກັບໃສ່ອັນນັ້ນເດີ. ເຂົ້ານີ້ເຮົາຕ້ອງຖອນໃນບ່ອນນີ້ ກິນແລ້ວເອົາໄວ້ກິນ. ມື້ແລງບໍ່ຊື້ແລ້ວເຂົ້າ. ເຂົ້ານີ້ຍັງບໍ່? ເຮົາເບິ່ງ ຍັງຫຼາຍ ເຂົ້ານ້ອງຊື້ກໍຍັງ ເຂົ້າຊື້ກໍຍັງ. ເອີ ນ້ອງລິງ ນ້ອງບໍ່ຕ້ອງກິນສົ້ມເດີ. ໂດຍ ອີ່ຫຼີບໍ່ກິນ ມີແຕ່ເຮົາຜູ້ດຽວກິນ. ອໍ ບໍ່ກິນເດີ ສົ້ມນີ້ເດີ ກິນແຕ່ປີ້ງປາເດີ. ຊີ້ນຫັ້ນ ຊີ້ນຫັ້ນເບິ່ງ ກິນແຕ່ຊີ້ນໝູ ຊີ້ນໄກ່ກິນໄດ້ຢູ່ເນາະ. ຈ້າ ໄກ່ ໄດ້ ໄກ່ ໄກ່ໄດ້ ໄກ່ພັນ ແຕ່ວ່າບໍ່ໄດ້ ແຕ່ບໍ່ໄດ້ໄກ່ພັນເດີ. ໄກ່ພັນ ໄກ່ພັນກໍຂຶ້ນກັບເຮົາແດ່ ເຮົາຊື້ມາ ເຮົາຊື້ ພໍ່ ລູກກໍກິນສົ້ມ. ໂດຍ ລູກກິນໄດ້ ລູກບໍ່ເປັນຫຍັງ ນອກຈາກກັນ ລູກເປັນເຈັບແຂວກິນໄດ້. ສາວລີບໍ່ໄດ້ກິນ. ອັນນີ້ ອັນສາວລີໃສ່ບັດອັນທ້ອງດີກ່ອນເນາະ ເອົາກິນແລ້ວຢ້ານລູກເຈັບທ້ອງ ທ້ອງ ເຈັບທ້ອງ ລູກແຄ່ສົ້ມກິນບໍ່ກິນລະ. ໂດຍ ເອົາໄວ້ໃນຕູ້ອັດດີໆເດີ ກິນອີ່ມໆຕະໜອງເດີ. ກະດູກເອົາໄວ້ນີ້ ຫຼັງຈາກໄວ້ນີ້ແລ້ວກໍຖິ້ມໃສ່ນີ້ ຖິ້ມໃສ່ນີ້ ເຕີມນ້ຳອອກໄປຖິ້ມນີ້ເນາະ. ພະຍາຍາມ ພະຍາຍາມ ກິນເຂົ້າແຈງ. ໂອເຄ ບາດກິນເລີຍເນາະ ກິນອີ່ມເດີ. ນ້ຳກໍເບິ່ງ ບອກແນະນຳກັນກິນແຕ່ນ້ຳດື່ມເດີ ນ້ຳດື່ມ ເພາະວ່າຕົວເຮົາໄປຊື້ນີ້ຢ່າໄປກິນນ້ຳຫ້ອງນ້ຳເດີ. ເອົານ້ຳອ້ວຍ ນ້ຳອ້ວຍ ກໍຮູ້ວ່ານ້ຳປະປາມັນກໍດີກວ່ານ້ຳອັນນັ້ນນະ ແຕ່ວ່າຄືວ່າມັນນະ ໂຮງໝໍມັນໄດ້ຄົນ ມັນກໍດີກວ່ານ້ຳຫ້ວຍແຫຼະ ແຕ່ວ່າໃຫ້ FC ເພິ່ນຊ່ວຍຫັ້ນແຫຼະ ເຮົາຕ້ອງເຕັມທີ່ ຫາຂອງກິນ ຕ້ອງກິນແຕ່ແນວສິ່ງທີ່ດີ ທຸກສິ່ງທຸກຢ່າງ ເຮົາຕ້ອງໃຫ້ມັນຄຸ້ມຄ່າເງິນທີ່ເພິ່ນຊ່ວຍ. ກິນອີ່ມເລີຍນ້ອງເອີຍ. ບາດນີ້ອີຕິກຢູ່ນີ້ ນີ້ໄປປ່າຕິ? ຍັງບໍ່ດີດອກ ມັນຍັງຖ້າເອົາເງິນ ເອົາຢາມາຂາຍແລ້ວບັດນີ້ ແລ້ວແມ່ເອື້ອຍນົກຫັ້ນບອກວ່າ ຖ້າເຂົາສາວລີມາກ່ອນຈຶ່ງເມືອຊີ້ນະ ຖ້າເບິ່ງລູກກ່ອນ ຂ້ອຍໄປເບິ່ງອີຕິກ ຕິກຊິວ່າຊັ້ນເນາະ ຖ້າລອງລຸ້ນເບິ່ງເນາະ. ຈະວ່າອີເກີດລູກເປັນແວະ ອາໂຍ ຕີນລູກຄືເຈົ້າເນີ. ແນ່ ບໍ່ຍາກ ໄປນີ້ເຮົາກໍໄປເອົານ້ຳຢາເຮົາເນາະ ຕົ້ມ ເອົານ້ຳຢາ ຕົ້ມອາບໃຫ້ ແລ້ວກໍຄ່ອຍແປ້ງ ແປ້ງນຳກັນເນາະ ໜຶ່ງ ສອງ ສາມ ສາມຄົນເຮົາແປ້ງນຳກັນ ບໍ່ຢ້ານດອກ ແນວໃດກໍຕ້ອງດີ ເຮົາຕ້ອງດີແນ່ນອນ ບໍ່ຕ້ອງຢ້ານດອກວ່າຊິບໍ່ເປັນຫຍັງບໍ່ໄດ້ນະ ອ້າຍຊິປົວໃຫ້ໄດ້ເດີ ອ້າຍເຟືອງປົວໃຫ້ໄດ້ແນ່ນອນ ເຊື່ອໝັ້ນຂອງອ້າຍ. ເອົາຢາເຮົາຫັ້ນອາບໃຫ້ເນາະ. ເປັນມາແຕ່ຍັງນ້ອຍອ້າຍ ຄືລູກຍົງຫັ້ນບໍ່ໄດ້ເປັນຫຍັງນ້ອຍ ບໍ່ເປັນຫຍັງ. ບໍ່ ອັນນີ້ມັນເປັນອັນນີ້ນະ ເປັນຍ້ອນອັນ ເປັນຍ້ອນຕອນບັກໄລ່ແທງນ້ອງຫັ້ນ ແທງນ້ອງຫັ້ນ ແລ້ວກະເຮົາໄປໃສ່ພຸ້ນ ເຮົາໄປໃສ່ຢາຫຼາຍເດ້. ໃສ່ ຄັນບໍ່ໃສ່ນ້ອງ ກະຢ້ານນ້ອງຊິຕາຍປະອາຍເດ້. ຖ້ານ້ອງກິນ ກິນແລ້ວບັດນີ້ຫຼັງຈາກນັ້ນມັນກະຈະແພ້ລູກຫັ້ນ ແລ້ວລູກກໍບໍ່ເປັນຫຍັງ ອອກມາເຮົາປົວຕື່ມ. ຄັນບໍ່ແມ່ນບັກໄລ່ພິບານກໍເຮົາກໍຄືຊິບໍ່ເປັນແບບນີ້ດອກ. ບໍ່ເປັນ ລູກກໍນະ ດຽວນີ້ເຮົາໃສ່ຢາມັນຫຼາຍໂພດ. ໂອ້ ຕັ້ງອາທິດປາຍ ເປັນອາທິດປາຍເລີຍ. ອາທິດປາຍໃສ່ຢາເບິ່ງ ຄືວ່າແຫຼະພີ່ນ້ອງເນາະ ຄັນບໍ່ເອົາແທ້ເອົາວ່າແມ່ກໍບໍ່ລອດເດ້. ເພາະມັນອັກເສບ ມັນຢ້ານມັນຊຶມເຊື້ອທຸກຢ່າງນະ. ອັນຢາກເຮົາກໍຕ້ອງໝໍ ມັນບໍ່ມີທາງເລືອກດອກ. ມັນລູກກໍຕອນນັ້ນກໍ 2 ເດືອນປາຍ ມັນອ່ອນ. ວັນນີ້ກໍຕ້ອງເອົາແມ່ ແມ່ແລ້ວກໍເປັນ ເກີດມາໄດ້ ເຊື່ອອ້າຍຊິປົວໃຫ້ໄດ້ເດີ. ອ້າຍຈະມາແລ່ນໄດ້ຄືເກົ່າ ເຕະບານໄດ້ຄືເກົ່າ. າຕ້ອງໃຫ້ກຳລັງໃຈພີ່ນ້ອງເອີຍເນາະ ເຖິງວ່າອະນາຄົດຊິເກີດຈັ່ງໃດຂຶ້ນ ເຮົາກໍຕ້ອງໃຫ້ກຳລັງໃຈເຂົາ. ລູກດີແນ່ນອນ ບໍ່ຢ້ານ ດີໆ ປ້າຊິພາເຮັດ. ຫ້ອງນີ້ຄືແມ່ນຫ້ອງອັນທີ່ວ່າເຮົາມານອນຕອນໄລ່ມາ ນ້ອງນອນຕົວນີ້ ອ້າຍນອນຕົວນີ້ເນາະ. ແມ່ນໂອເນາະ. ໂອ້ຍ ສ່ອງເບິ່ງຫຍັງສອງຄົນນັ້ນ? ຜູ້ເຈົ້າສ່ອງຫຍັງໜື? ຜູ້ເຈົ້າເບິ່ງຫຍັງໜື? ກິນອີ່ມນ້ອງເອີຍ. ໂອ້ຍ ສາວລີ ທຸກແທ້ໆ. ໂອ້ ສາວລີນີ້ຜ່ານທຸກຜ່ານຍາກມາຫຼາຍ. ໂອ້ ຜ່ານມາໝົດເລີຍນາງລີນີ້. ເພິ່ນບໍ່ໄດ້ເປັນເອງກໍເປັນຜູ້ດຽວ. ຜ່ານກວ່າລາວ ຄົນລາວ ເນາະ ຜ່ານທຸກແນວແທ້. ໂອ້ ເກີດລູກກໍອອກທາງຕີນກ່ອນ ເພິ່ນບໍ່ພາເຮັດກັນເອງ ເຮັດຜູ້ດຽວ. ພ້ອມຈະຮ້ອງແທ້ວ່າ. ໂອ້ ຄັນແມ່ນເຮົານີ້ກໍເຈັບເດີ. ເຂົາອັນຈຸແພນເຂົາເຈົ້າຍັງຍອງແທ້ເຮົາໄດ໋ວ່າ ພວກເຈົ້າເຮັດນີ້ຮອດອັນ 4 ມື້ນີ້ລະດັບຂັ້ນແຂວງໄດ໋ ລະດັບຂັ້ນເມືອງ ຂັ້ນເມືອງຂັ້ນແຂວງລະ ທັງທີ່ວ່າບໍ່ໄດ້ຮຽນມານີ້ ພວກເຈົ້າຍັງສາມາດອອກໄດ້ ຖືວ່າສົມຄວນແລ້ວ. ນາງລີກໍເຂັ້ມແຂງຂະໜາດ ພີ່ນ້ອງເອີຍ. ລອດຕາຍ ລອດມີຫຍັງ ລອດຕາຍເບິດສູ່ເສື້ອ. ເກັ່ງລະບັດນີ້ນະ. ຄວາມທຸກຈະເລີດ ຖືວ່າສັກຢາຄຸມລະ ຖືວ່າບໍ່ໃຫ້ມີລູກລະ ພີ່ນ້ອງເອີຍ. ລົມອ້າຍເຟືອງລະ ເຂົ້າໃຈ ຕ້ອງເຂົ້າໃຈນ້ອງ. ອີດູຕົນຈັ່ງຊີ້ແຫຼະ ເຫັນນຳກັນຈັ່ງຊີ້ແຫຼະ ອີດູຕົນລາວ ພີ່ນ້ອງເອີຍ. ເອົາໄວ້ນີ້ ເອົາຢາງເກັບໄວ້ບັດໜ້າ ບັດໜ້າເຮົາກິນລະ. ເກັບລະເອົາໄວ້ນີ້. ອັນມື້ເຊົ້ານີ້ເຂົາເຈົ້າມາອະນາໄມແລ້ວບໍ່ ໂຮງໝໍນະ? ເຂົາເອົາມາອະນາໄມລະ. ໂອ້ ມາແລ້ວ ເພາະແຕ່ລະມື້ຈະມີພະນັກງານມາອະນາໄມເດ້ ພີ່ນ້ອງເອີຍເນາະ. ມາອະນາໄມ ນີ້ ເຮົາກໍຊອກຍາມມາກວດຕື່ມເນາະ. ນີ້ພີ່ນ້ອງເອີຍ. ຕົວນີ້ເອົາອອກໄປຖິ້ມນອກໄດ້ເດີ. ເຮົາເອົາໄວ້ໃນແລ້ວມັນແມງວັນມັນເຂົ້າ. ເຮົາໄປເປີດໜ້າຕ່າງເດ້ເນາະ ມັນເຂົ້າກະຢ້ານແທ້. ເບິ່ງເຮົາໄລ່ແມງວັນອອກແລ້ວເຮົາປິດໜ້າຕ່າງກ່ອນນີ້ ປິດຕົວນັ້ນອອກ. ແນວນັ້ນລະພີ່ນ້ອງເອີຍ ແຕ່ວ່າຄລິບນີ້ບ່າວບຸນນຳຈະຂໍອະນຸຍາດຈົບຄລິບກັນສ່ຳນີ້ກ່ອນເນາະ ແລ້ວກໍວ່າກັນໃໝ່ໃນຄລິບຕໍ່ໄປເດີ. ຄລິບນີ້ບ່າວບຸນນຳຂໍກ່າວຄຳວ່າ ສະບາຍດີ.